ສະພາການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສະຫະພັນລາວ ແຂວງບໍລິຄຳໄຊ ປະຈຳປີ ພ.ສ. 2566. ພາຍໃນແຂວງມີຄະນະ ອພສ ຂັ້ນສູນກາງທັງໝົດສອງອົງ, ອພສ ຂັ້ນແຂວງທັງໝົດ 25 ອົງ, ຄະນະກຳມະການປະຈຳ ອພສ ແຂວງບໍລິຄຳໄຊມີເຈັດອົງ, ພະສົງສາມະເນນພາຍໃນແຂວງທັງໝົດມີຢູ່ 800 ໃນນັ້ນມີພະສົງ 397 ອົງ, ສາມະເນນ 447 ອົງ, ພະບວດໃໝ່ 52 ອົງ, ສາມະເນນບວດໃໝ່ 185 ອົງ, ພະສິກ 34 ອົງ, ສາມະເນນສິກ 60 ອົງ, ພະຍ້າຍມາຈາກແຂວງອື່ນ 25 ອົງ, ສາມະເນນຍ້າຍມາຈາກແຂວງອື່ນ 13 ອົງ, ພະຍ້າຍໄປແຂວງອື່ນແປດອົງ, ສາມະເນນຍ້າຍໄປແຂວງອື່ນຢູ່ 10 ອົງ, ພະມໍລະນະພາບຫ້າອົງ, ມີວັດທັງໝົດຈຳນວນ 226 ວັດ, ວັດທີ່ມີພະສົງອາໄສຢູ່ 193 ວັດ, ວັດຂາດພະສົງຊົ່ວຄາວ 33 ວັດ. ອຳນວຍການສຶກສາແຂວງບໍລິຄຳໄຊ ມີໂຮງຮຽນສົງໜຶ່ງແຫ່ງ ຕັ້ງຢູ່ວັດສັນຕິທຳອຳພະວັນ ປາກຊັນ ນາເອື້ອງ ເມືອງປາກຊັນ ແຂວງບໍລິຄຳໄຊ. ປັດຈຸບັນມີຄູສອນທັງໝົດ 18 ອົງທ່ານ, ໃນນັ້ນມີຄູບັນພະຊາ 10 ອົງ, ພະຄູຄະລືຫັດແປດທ່ານ. ທົ່ວແຂວງບໍລິຄຳໄຊມີພະສົງສາມະເນນເຂົ້າໂຮງຮຽນທັງໝົດ 403 ອົງ, ປະຖົມ 54 ອົງ, ມ.ຕົ້ນ 213 ອົງ, ມ.ປາຍ 134 ອົງ. ແຂວງບໍລິຄຳໄຊກຳລັງສ້າງໂຮງຮຽນສົງຂຶ້ນໜຶ່ງແຫ່ງຢູ່ທີ່ເມືອງຄຳເກີດ. ກຳມາທິການປົກຄອງສົງໄດ້ລົງປຸກລະດົມຂົນຂວາຍເອົານັກຮຽນເພື່ອມາສຶກສາຮ່ຳຮຽນຢູ່ໃນໂຮງຮຽນສົງປາກຊັນ. ຄະນະ ອພສ ໄດ້ສົ່ງບຸກຄະລາກອນສົງຈຳນວນສີ່ອົງ ໄປຝຶກອົບຮົມກຣາຟິກດີໄຊ ອອກແບບ ຕັດຕໍ່ ໃນໄລຍະສັ້ນ. ກຳມາທິການເຜີຍແຜ່ສິນລະທຳ ປີຜ່ານມາ ຄະນະ ອພສ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງລົງເທດສະໜາພິເສດພະສົງສາມະເນນ ໄດ້ເທດສະໜາທຸກວັນກາງພັນສາຕະຫຼອດ 3 ເດືອນ. ໃນເທດສະການທຸກວັນສິນ ຄະນະ ອພສ ແຂວງໄດ້ລົງເທດສະໜາເອົາພໍ່ອອກແມ່ອອກໄດ້ 765 ທ່ານ, ແມ່ອອກ 494 ທ່ານ. ຄະນະ ອພສ ແຂວງບໍລິຄຳໄຊ ໄດ້ຊີ້ນຳນຳພາຄະນະ ອພສ ແຕ່ລະເມືອງ ຕະຫຼອດຮອດພະສົງສາມະເນນ ໄດ້ເອົາໃຈໃສ່ຕໍ່ວຽກງານເຜີຍແຜ່ສິນລະທຳ ທີ່ຖືເປັນວຽກງານໜຶ່ງສຳຄັນ ແລະ ຈຳເປັນ ໂດຍໃຫ້ແຕ່ລະເມືອງເທດສະໜາທຸກວັນສິນໃນກາງພັນສາຕະຫຼອດ 3 ເດືອນ. ພວກເຮົາໄດ້ກຳນົດເອົາວັນສິນ ແລະ ວັນບຸນປະເພນີຕ່າງໆ ເປັນໂອກາດເຜີຍແຜ່ຫຼັກທຳຄຳສອນພະສຳມາສຳພຸດທະເຈົ້າ ກໍຄືສິນຫ້າ ສິນແປດ ໃຫ້ອອກຕົນຍາດໂຍມ ພາຍໃນຂອບເຂດຮັບຜິດຊອບຂອງຕົນຢ່າງຕໍ່ເນື່ອງ ເພື່ອປຸກຈິດສຳນຶກໃຫ້ແກ່ພຸດທະສາສະນິກະຊົນ ໃຫ້ມີຄວາມກະຕັນຍູກະຕະເວທີແດ່ບຸບພະກາລີ, ເຄົາລົບຕໍ່ຜູ້ອາວຸໂສ ແລະ ສອນອອກຕົນຍາດໂຍມໃຫ້ຮັບຮູ້ເຖິງບາບບຸນຄຸນໂທດ ແລະ ການທຳສິ່ງທີ່ຜິດຕໍ່ຮີດຄອງປະເພນີ, ຜິດຕໍ່ຮີດ 12 ຄອງ 14 ລະບຽບກົດໝາຍບ້ານເມືອງ. ຄະນະ ອພສ ແຂວງໄດ້ຈັດໂຄງການບັນພະຊາສາມະເນນ ໄດ້ອົບຮົມສິນລະທຳໃຫ້ແກ່ຊາວໜຸ່ມ ເຍົາວະຊົນ ນັກຮຽນ ຢູ່ທີ່ເມືອງຄຳເກີດ ໃນລະຫວ່າງວັນທີ 19 ຫາວັນທີ 28 ມິຖຸນາ 2024. ກຳມາທິການສາທາຣະນຸປະການດ້ານການເກັບກຳພະທຳຄຳພີ ແລະ ສິ່ງແວດລ້ອມ ພາຍໃນແຂວງ ມີໜັງສືຜູກໃບລານຈຳນວນ 2,358 ມັດ, ມີພະພຸດທະຮູບທອງ 1,095 ອົງ, ພະພຸດທະຮູບເງິນຈຳນວນ 222 ອົງ, ພະແກ້ວ 372 ອົງ, ພະຊີມັງ 5,189 ອົງ, ພະເກສອນ 558 ອົງ, ພະຫີນ 148 ອົງ, ພະອື່ນໆ 1,379 ອົງ. ພະພຸດທະຮູບທັງໝົດພາຍໃນແຂວງມີຈຳນວນ 8,961 ອົງ. ພາຍໃນແຂວງບໍ່ໄດ້ເຮັດຢາພື້ນເມືອງ, ໄດ້ປູກດອກໄມ້ປະດັບ 1,808 ຕົ້ນ, ປູກໄມ້ເປັນຢາໜຶ່ງຕົ້ນ, ປູກໄມ້ເສດຖະກິດ 1,256 ຕົ້ນ. ວຽກກໍ່ສ້າງ ສ້າງສິມໜຶ່ງຫຼັງ, ສ້າງອາຮາມ 19 ຫຼັງ, ສ້າງກຸຕິ 25 ຫຼັງ, ສ້າງຫໍພະແປດຫຼັງ, ສ້າງຫໍກອງສາມຫຼັງ, ສ້າງກຳແພງ 12 ແຫ່ງ, ສ້າງປະຕູຂອງ 18 ປ່ອງ, ສ້າງສາລາແຄມທາງສອງຫຼັງ, ຂຸດນ້ຳບາດານເຈັດແຫ່ງ, ສ້າງຫ້ອງນ້ຳ 12 ຫຼັງ, ຮວມມູນຄ່າກໍ່ສ້າງທັງໝົດ 45,066,300,042,000 ກີບ. ວຽກງານບູລະນະປະຕິສັງຂອນ, ບູລະນະສິມຫົກຫຼັງ, ອາຮາມ 11 ຫຼັງ, ກຸຕິ 11 ຫຼັງ, ຫໍພະສີ່ຫຼັງ, ຫ້ອງນ້ຳຫ້າຫຼັງ, ລວມມູນຄ່າໃນການບູລະນະປະຕິສັງຂອນທັງໝົດ 4,171,849,000 ກີບ. ວຽກຊ່ວຍເຫຼືອສັງຄົມ, ວັດທົ່ວແຂວງໄດ້ບໍລິຈາກເງິນ, ວັດຖຸ, ສິ່ງຂອງຊ່ວຍເຫຼືອອົງການຈັດຕັ້ງການຊ່ວຍເຫຼືອອື່ນໆ ຄິດເປັນມູນຄ່າ 666,663,000 ກີບ. ລາຍຈ່າຍວຽກງານກໍ່ສ້າງ, ວຽກງານບູລະນະ ແລະ ຊ່ວຍເຫຼືອສັງຄົມ ຄິດເປັນມູນຄ່າທັງໝົດ 49,904,854,000 ກີບ. ກຳມາທິການການຕ່າງປະເທດ ຄະນະ ອປສ ໄດ້ສົ່ງບຸກຄະລາກອນສົງໄປຝຶກອົບຮົມ ແລະ ສະມະນະທູດຢູ່ນະຄອນວຽງຈັນ. ຈຸດນີ້ຍ້ອນມີພະທຳວິໄນ ທຳມະນູນປົກຄອງສົງ ແລະ ດຳລັດ ເປັນບ່ອນອີງໃນການຈັດຕັ້ງປະຕິບັດ, ເຮັດໃຫ້ການຄຸ້ມຄອງພະສົງສາມະເນນມີຄວາມສາມັກຄີທັງພາຍໃນ ແລະ ພາຍນອກ. ເວົ້າລວມເວົ້າສະເພາະ ກໍຄືພຸດທະສາສະນິກະຊົນມີຄວາມສະຫງົບ ໂດຍພື້ນຖານຕັ້ງຢູ່ໃນສິນໃນທຳ. ສອງ ຈຸດອ່ອນ ຂໍ້ຄົງຄ້າງ ຍັງມີພະສົງຈຳນວນໜ້ອຍໜຶ່ງ ຍັງບໍ່ທັນກຳແໜ້ນພະທຳວິໄນ ທຳມະນູນສົງ ແລະ ກໍດຳລັດ 315 ເຮັດໃຫ້ມີການປະຕິບັດນອກສິນທຳ ແລະ ຮີດຄອງປະເພນີ. ການປະສານສົມທົບບັນດາຄະນະ ອປສ ແຕ່ລະຂັ້ນຍັງມີຄວາມຊັກຊ້າ ແລະ ມີຈຸດອ່ອນ. ບັນດາຂໍ້ຄົງຄ້າງທີ່ກ່າວມານັ້ນ ເກີດມາຈາກຫຼາຍສາເຫດ ທາງດ້ານອັດຕະວິໄສ ແລະ ພາວະວິໄສ. ຄະນະ ອປສ ແຕ່ລະຂັ້ນກໍຍັງກຳແໜ້ນພາລະບົດບາດ ແລະ ໜ້າທີ່ຂອງຕົນຕໍ່ພະສົງສາມະເນນ ແລະ ອອກຕົນຍາດໂຍມບໍ່ໄດ້ດີເທົ່າທີ່ຄວນ. ຄະນະ ອປສ ບາງເມືອງຮັບເອົາພະສົງສາມະເນນມາຢູ່ໂດຍບໍ່ມີເອກະສານຄົບຖ້ວນ. ການປະສານສົມທົບ ອປສ ຂັ້ນເທິງລົງມາຫາຂັ້ນລຸ່ມ, ຂັ້ນລຸ່ມຫາຂັ້ນເທິງ, ອົງການຈັດຕັ້ງບາງຕ່າງໆຂອງຝ່າຍບ້ານເມືອງຍັງບໍ່ທັນໄດ້ດີເທົ່າທີ່ຄວນ. ຕ້ອງຍົກສູງຄວາມສາມັກຄີພະສົງສາມະເນນໃຫ້ເປັນອັນໜຶ່ງອັນດຽວກັນ, ກຳແໜ້ນພາລະບົດບາດ ແລະ ໜ້າທີ່ຂອງຕົນໃຫ້ເລິກເຊິ່ງ. ບົດຮຽນທີ່ຖອດຖອນໄດ້, ຄະນະ ອປສ ແຕ່ລະຂັ້ນໃນຂອບເຂດຕ້ອງກຳແໜ້ນໃນການເກັບກຳຂໍ້ມູນ, ສຶກສາອົບຮົມ ພ້ອມທັງເທດສະໜາສັ່ງສອນພະສົງສາມະເນນ ແລະ ອອກຕົນຍາດໂຍມໃຫ້ຮູ້ ແລະ ເຂົ້າໃຈຕາມຫຼັກພະທຳວິໄນ ແລະ ທຳມະນູນປົກຄອງສົງ ແລະ ລະບຽບກົດໝາຍຝ່າຍບ້ານເມືອງ. ຄະນະ ອປສ ພວກເຮົາຕ້ອງໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີສະຕິຍົກສູງຕໍ່ວຽກງານຂອງຕົນ ເຊັ່ນ ການປົກຄອງ, ການເຜີຍແຜ່, ການສຶກສາ ແລະ ສາທາລະນຸປະການ ໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ມາດຕະການສະກັດກັ້ນແກ້ໄຂກ່ຽວກັບບັນຫາກຸ່ມຄົນບໍ່ດີຕໍ່ພຸດທະສາສະໜາ. ທິດທາງແຜນການດຳເນີນການປີຕໍ່ໜ້າ ອປສ ແຂວງບໍລິຄຳໄຊ ເພື່ອເປັນການປະຕິບັດຕາມແຜນການດຳເນີນງານຂອງພຸດທະສາສະໜາຂອງສູນກາງ ອປສ ເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງ ອປສ ແຂວງບໍລິຄຳໄຊ ເປັນໜຶ່ງດຽວກັນຂອງຄະນະສົງ ເພື່ອຮັກສາໄວ້ເຊິ່ງຄວາມສາມັກຄີ, ຄວາມເປັນເອກະພາບຂອງຊາວພຸດ ເຊິ່ງມີມາແຕ່ດົນນານ ໃຫ້ຍືນຍົງຄົງຕົວຕະຫຼອດໄປ. ດັ່ງນັ້ນ ທາງຄະນະ ອປສ ແຂວງບໍລິຄຳໄຊ ຈຶ່ງໄດ້ວາງທິດທາງແຜນການໃນຕໍ່ໜ້າໄວ້ເປັນບ່ອນອີງໃຫ້ການປະຕິບັດໃນປີຕໍ່ໜ້າດັ່ງລຸ່ມນີ້. ກຳມາທິການປົກຄອງສົງ, ຄະນະ ອປສ ແຕ່ລະອົງຈະຕ້ອງເພີ່ມທະວີເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ແລະ ສຶກສາອົບຮົມແນວຄິດ ຈິດໃຈພະສົງສາມະເນນໃຫ້ດີຂຶ້ນກັບການຄຸ້ມຄອງຂອງຕົນໃຫ້ຕັ້ງໝັ້ນຢູ່ໃນພາລະວິໄສ ພະທຳວິໄນຂອງຕົນ ພະສຳມາສຳພຸດທະເຈົ້າຢ່າງເຄັ່ງຄັດ, ພ້ອມທັງປະຕິບັດຕາມລັດທຳມະນູນ ແລະ ລະບຽບກົດໝາຍຂອງບ້ານເມືອງ ເພື່ອຄວາມເປັນເອກະພາບ ແລະ ຄວາມສາມັກຄີ. ຜູ້ທີ່ຈະຍ້າຍເຂົ້າມາຢູ່ແຂວງບໍລິຄຳໄຊ ຕ້ອງປະຕິບັດຕາມພະທຳວິໄນ, ທຳມະນູນປົກຄອງສົງ ແລະ ລະບຽບກົດໝາຍຂອງບ້ານເມືອງ, ບໍ່ໃຫ້ມີລາຍໜີກາຍ. ສຳລັບຜູ້ທີ່ຈະບວດ ຫຼື ຍ້າຍເຂົ້າມາສູ່ແຂວງບໍລິຄຳໄຊ, ຖ້າຫາກວ່າກິລິຍາອາການຄືກະເທີຍ ຫຼື ສະແດງອາການບໍ່ເໝາະສົມອື່ນໆຕໍ່ສະມະນະເພດທາງພະສົງ ກໍຄື ອປສ ແຂວງບໍລິຄຳໄຊ ຈະບໍ່ຮັບເອົາເດັດຂາດ. ຖ້າຫາກວ່າອອກຕົນຍາດໂຍມຈະຮັບເອົາພະສົງສາມະເນນມາປະຈຳຢູ່ວັດໃດວັດ ໜຶ່ງຕ້ອງໄດ້ຮັບຄວາມເຫັນດີເປັນເອກະພາບຈາກການຈັດຕັ້ງຂອງສົງສາກ່ອນ ຈຶ່ງຮັບເອົາໄດ້. ປະທານ ອປສ ເມືອງແຕ່ລະເມືອງຈະເອົາໃຈໃສ່ຊີ້ນຳໃຫ້ພະສົງສາມະເນນພາຍໃນເມືອງຂອງຕົນ ຮຽນສູດ ຮຽນເທດ ໜັງສືທຳໃບລານ. ວຽກງານການສຶກສາຮ່ຳຮຽນນີ້ ແມ່ນມອບໃຫ້ປະທານ ອປສ ເມືອງຊີ້ນຳເຈົ້າອະທິການວັດແຕ່ລະວັດຮັບຜິດຊອບ. ບັນດາຄະນະ ອປສ ແຕ່ລະຂັ້ນຕ້ອງເອົາໃຈໃສ່ສອດສ່ອງດູແລພະສົງສາມະເນນໃຫ້ຄວາມຮັບຜິດຊອບຂອງຕົນ, ບໍ່ໃຫ້ມີພຶດຕິກຳນອກທຳນອກພະວິໄນ. ກຳມາທິການສຶກສາສົງໃນຊຸມປີຕໍ່ໜ້າ ຄະນະ ອປສ ແຕ່ລະຂັ້ນແຕ່ລະວັດຕ້ອງໄດ້ປຸກລະດົມພະສົງສາມະເນນທີ່ຢູ່ໃນຄວາມຮັບຜິດຊອບຂອງຕົນ ທີ່ຕຽມຈະເຂົ້າມັດທະຍົມແຕ່ ມ.1 ຫາ ມ.7 ໃຫ້ຍົກຍ້າຍມາເຂົ້າໂຮງຮຽນຢູ່ໂຮງຮຽນສົງວັດສັນຕິທຳ ອຳພາວັນ ປາກຊັນ ນາເອື້ອງ ໃຫ້ຍ້າຍມາກ່ອນເຂົ້າພັນສາ, ພ້ອມທັງເອົາໃຈໃສ່ໃນການສຶກສາອົບຮົມວິໄນໃຫ້ຮູ້ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກສາສະໜາຢ່າງເຄັ່ງຄັດ. ສືບຕໍ່ຂະຫຍາຍໂຮງຮຽນສົງອີກແຫ່ງໜຶ່ງຢູ່ເມືອງຄຳເກີດ ແຂວງບໍລິຄຳໄຊໃຫ້ສຳເລັດ ແລະ ພ້ອມເປີດສິດສອນໃນສົກຮຽນປີ 2024 ຫາ 25. ກຳມາທິການເຜີຍແຜ່ຕ້ອງເອົາໃຈໃສ່ວຽກງານເຜີຍແຜ່ສິນລະທຳ ປະຊຸມຕາມຊຸມຊົນ, ໝູ່ບ້ານ ແລະ ໂຮງຮຽນຢ່າງໜ້ອຍສາມຫາສີ່ຄັ້ງ ເພື່ອໃຫ້ສະມາຊິກຊຶມຊັບເຂົ້າເຖິງຈິດໃຈ ໃຫ້ມີຄວາມກະຕັນຍູ ຮູ້ຄຸນ ຮັກເຊື້ອແພງຊາດ ຮັກບ້ານເກີດເມືອງນອນ ເປັນພົນລະເມືອງທີ່ດີຂອງຊາດ. ຈະຈັດໂຄງການພາສາສາມະເນນ ແລະ ອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນນັກຮຽນໃຫ້ໄດ້ສອງຄັ້ງໃນປີຕໍ່ມາ. ກຳມາທິການບູລະນະສານຸປະການ ຈະປະສານງານໃຫ້ຄະນະ ອປສ ແຕ່ລະຂັ້ນໃຫ້ເຂົ້າໃຈລະບຽບໃນການກໍ່ສ້າງບູລະນະປະຕິສັງຂອນໃຫ້ດີຂຶ້ນກວ່າເກົ່າຕາມທຳວິໄນ ແລະ ລະບຽບກົດໝາຍບ້ານເມືອງ. ຈະສືບຕໍ່ສ້າງສາ ແລະ ບູລະນະປະຕິສັງຂອນຕໍ່ວຽກງານທີ່ຍັງຄົງຄ້າງໃຫ້ສຳເລັດດີຂຶ້ນກວ່າເກົ່າ. ຫາກສະເໜີງົບປະມານເຂົ້າໃນການບໍລິຫານງານ ອປສ ແຂວງ. ວັນນີ້ກໍຖືວ່າສະຫຼຸບຫຍໍ້ໆກໍຖືວ່າຈົບເນາະ.